ໂທ້ ພໍ່ແມ່ພີ່ນ້ອງເອີຍ ບັນຍາກາດຍາມທ່ຽງໆເນາະ ທາງທ່າແຕງເຮົາ ມື້ນີ້ມາກັບບ່າວອານົງເນາະ ພໍ່ແມ່ພີ່ນ້ອງເນາະ. ເຖົ້າລະຊິຍິງນົກບໍ່ນະ. ມາຊື້ເຂົ້າສານໃຫ້ນ້ອງເດີມເນາະ ເອົາ 25 ໂລກ່ອນ. ຄ່ອຍວ່າກັນ ເອົາ 25 ໂລກ່ອນ ມື້ອື່ນເອົາອີກ. ຫຼາຍແທ້ເນາະ. ພໍແລ້ວເດ້. ໂອເຄເດ້ 25 ໂລເລີຍ. ສອບໜຶ່ງເທົ່າໃດ? ສອບໜຶ່ງ 650,000. ສອບໜຶ່ງ 650,000. ໂອ້ ແຕ່ວ່າເຮົາຫຼຸດ 640,000 ບາດນີ້. ມັນຈຶ່ງ 320,000. ຫຼຸດໃຫ້ເນາະ. ໂດຍ ໂດຍ. ຫຼຸດໃຫ້ ຫຼຸດໃຫ້ ໄປຊ່ວຍເຫຼືອ ຊ່ວຍເຫຼືອ. ຊ່ວຍເຫຼືອນຳກັນພີ່ນ້ອງເອີຍ. ຊ່ວຍເຫຼືອນຳກັນ. ເພາະວ່າເຂົ້ານີ້ກໍຊິໄປຊ່ວຍເຫຼືອເຂົາເຈົ້າຄືກັນ. ແຕ່ວ່າຂາຍ 650,000 ຫຼຸດໃຫ້ 640,000 ຄັນເຮົາຕິດເອົາແນວນີ້ຫັ້ນ ມັນກໍໄດ້ເຕັມເລີຍ. ໂດຍ ໂດຍ ຂອບໃຈຫຼາຍ. ຂອບໃຈ ຂອບໃຈ. ໄປອີກ ຊ່ວຍເຫຼືອໄປອີກ. ຕະຫຼາດທ່າແຕງເຮົານີ້ແຫຼະພີ່ນ້ອງເອີຍ. ໄປພີ່ນ້ອງເອີຍ. ໄປ. ໂອ້ຍ ນີ້ແຫຼະ ຊື້ຫຍັງ? ຊື້ປາບໍ່? ປາອີກ. ໄປ ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ເອົາເນາະ ລຸຍອີກພີ່ນ້ອງເອີຍ. ລຸຍອີກ ຕໍ່ງານໜຶ່ງເນາະ. ຈັກກະຍານຍົນເຮົານີ້ແຫຼະ. ເອົາເລີຍ ຍິງນົກບໍ່? ໂອ້ ແມ່ນເດ້. ໂອ້ ຖືກເຊີຍ. ໂທ້ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເນາະ. ໂທ້ ພໍ່ແມ່ພີ່ນ້ອງເອີຍ ມື້ນີ້ເອງກະ ບ່າວໂກກະມາຢູ່ບ້ານນ້ອງເດີມ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ເຮົາກະມາກັບບ່າວອານົງຄືເກົ່າເນາະ ທີມງານເຮົາ ແຕ່ວ່າບ່າວເຈັບກັບບ່າວຕູນເພິ່ນບໍ່ໄດ້ມານຳເນາະ ບໍ່ຮູ້ວ່າເພິ່ນຢູ່ໃສ. ງ່າຍໆຄືວ່າບ່າວໂກຕິດຕໍ່ສອງຄົນບໍ່ໄດ້ເນາະ ແຕ່ວ່າພວກເຮົາກະມາກ່ອນພີ່ນ້ອງເອີຍ ມາກັບບ່າວອານົງຢູ່ທີ່ບ້ານນ້ອງເດີມພີ່ນ້ອງເອີຍ. ມື້ນີ້ພວກເຮົາກະໄດ້ຊື້ເຂົ້າແດ່ ແລ້ວກະຊື້ປາທູແດ່ເນາະ ແລ້ວກະໝາກເພຍໃຫ້ຊ່າງເພິ່ນເນາະ ເພາະວ່າຊ່າງເພິ່ນວ່າຢາກກິນໝາກເພຍແຫ້ງເພິ່ນວ່າ ກໍເລີຍບ່າວອານົງເພິ່ນຊື້ມາເນາະ ຊື້ຢູ່ຕະຫຼາດທ່າແຕງຫັ້ນແຫຼະ ມື້ເຊົ້ານີ້ພີ່ນ້ອງເອີຍ. ຕອນນີ້ກະ ເພາະວ່າຕອນນີ້ກະທ່ຽງແລ້ວເນາະ ເປັນ 1 ໂມງ ງ່າຍໆ 1 ໂມງທ່ຽງແລ້ວ. ບັດນີ້ຊ່າງກະ ຊ່າງໄປກິນເຂົ້າພີ່ນ້ອງເອີຍ ຍັງໄປກິນເຂົ້າຢູ່ນັ້ນ ຢູ່ເຮືອນຫຼັງນັ້ນເນາະ ເພາະວ່າເຮືອນຫຼັງນັ້ນກະເປັນເຮືອນຊ່າງເດີ ພໍ່ແມ່ພີ່ນ້ອງເອີຍ. ເຮືອນຫຼັງນັ້ນເປັນເຮືອນຊ່າງ ນີ້ກະເປັນເຮືອນນ້ອງເດີມນີ້. ມື້ນີ້ເຮົາກໍມາກັບມໍໄຊຄູ່ໃຈເຮົາຄືເກົ່າພີ່ນ້ອງເອີຍ ເຮົາມາສອງຄົນເນາະ ມາກັບບ່າວອານົງ. ດຽວລາວເອົາກະແຈອອກກ່ອນບໍ່ ເອົາກະແຈອອກກ່ອນ. ໂຕ ນີ້ເຫັນບໍ່ ຊ່າງເພິ່ນກໍຍັງບໍ່ທັນໄດ້ຂຶ້ນໄປມຸງເບື້ອງນັ້ນເນາະ ເພາະວ່າເພິ່ນກົບໄມ້ພີ່ນ້ອງເອີຍ. ເພິ່ນກົບໄມ້ນີ້ເດ້ ໄມ້ເຊັ່ນທີ່ວ່າໂຕວ່າຊ່າງເອົາມາມື້ວານນີ້ ນີ້ ໂຕພວກເຮົາເອົາລົງຈາກລົດຊ່າງມື້ວານນີ້ເນາະ. ພີ່ເຫັນບໍ່ ປຶດໂຕ ນີ້ເບື້ອງນັ້ນກໍຍັງບໍ່ທັນໄດ້ມຸງ ເພາະວ່າມື້ເຊົ້ານີ້ເພິ່ນກະກົບໄມ້ພີ່ນ້ອງເອີຍ. ນີ້ໆ ຕອນນີ້ເພິ່ນກົບໄມ້ເນາະ ແລ້ວກະ ຄືທ່ຽງໆແນວນີ້ກະບໍ່ຢາກໃຫ້ເພິ່ນຂຶ້ນປານໃດພີ່ນ້ອງເອີຍ. ເປັນຫຍັງຄືວ່າບໍ່ໃຫ້ຂຶ້ນ ເພາະວ່າອາກາດກະຮ້ອນ ຮ້ອນທາງນີ້ ແດດອອກແຮງປ່ຽງໆເລີຍເນາະ. ທາງຫຼັງນີ້ເຫັນບໍ່ ບ້ານນ້ອງເດີມທາງຫຼັງນີ້ ແດດອອກປ່ຽງໆເລີຍ ຢ້ານວ່າຂຶ້ນໄປແລ້ວ ຢ້ານເປັນລົມເປັນວິນເນາະ. ບໍ່ຢາກໃຫ້ເຂົາເຈົ້າຂຶ້ນ ຢາກໃຫ້ເຂົາເຈົ້າເຮັດຢູ່ແຖວພື້ນດິນນີ້ກ່ອນເນາະ. ຊິແລງໆບໍ່ ປະມານ 2 ໂມງ 3 ໂມງບໍ່ 4 ໂມງບໍ່ ຈຶ່ງຂຶ້ນໄປມຸງເບື້ອງເທິງພີ່ນ້ອງເອີຍ. ເພາະວ່າກະ ງ່າຍໆກະສຳຄັນຢູ່ບໍ່ ເບື້ອງເທິງກະສຳຄັນຢູ່ເນາະ. ເພາະເບື້ອງໜຶ່ງເພິ່ນກະມຸງລຽບຮ້ອຍພີ່ນ້ອງເອີຍ ຍັງອີກຂ້າງເບື້ອງໜຶ່ງນະ. ໂທ້ ນີ້ເພິ່ນກະກົບໄມ້ ແຕ່ວ່າໜ້າດິນນີ້ເພິ່ນກະຈະຊິແປງເດີ ພໍ່ແມ່ພີ່ນ້ອງເອີຍເນາະ. ເຫັນບໍ່ ເພິ່ນແບບວ່າຢາກຊື້ແດ່ບໍ່ຊື້ແດ່ ເພິ່ນກະຈະຊິມາແປງອີກຮອບໜຶ່ງເນາະ. ປຶດໂທ້ ແຕ່ວ່າແດດນີ້ ໂອ້ຍ ພີ່ນ້ອງເອີຍ ແດດອອກແຮງໆຂະໜາດ ທາງນີ້ປ່ຽງໆເລີຍພຸ້ນນະ. ນີ້ສັງກະສີ ແລ້ວກະໄມ້ທີ່ວ່າຊ່າງເພິ່ນຊື້ມາເນາະ. ໂທ້ ນີ້ພໍ່ແມ່ພີ່ນ້ອງນີ້ ໄດ້ຍິນວ່າຊ່າງວ່າມື້ເຊົ້ານີ້ມີລົດຮຸນໄດມາສົ່ງໄມ້ແປ້ນ ໄປຢຽບເອົາເນາະ ນີ້ໆ ໄປຢຽບເອົາສົ້ນ ໄປຢຽບເອົາສົ້ນໝ່ອງນັ້ນ. ມາເບິ່ງຊ່າງເພິ່ນກິນເຂົ້າກິນນ້ຳແລ້ວລະບໍ່ ຫຼືວ່າຍັງ? ເພາະວ່າເຮົາຊື້ມາເພຍໄປມື້ກີ້ນີ້ເນາະ. ກິນແລ້ວລະບໍ່ເຂົ້າ? ແລ້ວລະບໍ່? ໂອ້ ກິນບ່ອນນີ້ເບິດບໍ່? ເຂົາໄປໃສແດ່ລະບັດນີ້? ໄປຢູ່ຖຽງ ຢູ່ຖຽງນີ້ບໍ່? ໂອ້ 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 ໂທ້ ນີ້ເບື້ອງຊ່າງ ເບື້ອງເຮືອນຂອງຊ່າງເນາະ ພໍ່ແມ່ພີ່ນ້ອງເນາະ. ນີ້ດ້ານນີ້ ປາໂທ້ ແດດອອກປ່ຽງໆເລີຍ. ນີ້ໝ່ອງນັ້ນແຫຼະ ໝ່ອງທີ່ວ່າເຮົາອັບໂຫຼດຄລິບໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ເປັນເຮືອນຊ່າງ ແຕ່ໜ້າລາວຈະບໍ່ຢູ່ ດຽວເຮົາເຂົ້າໄປຫານ້ອງເດີມກ່ອນເນາະ ວ່ານ້ອງເດີມຢູ່ເທິງເຮືອນເນາະ. ປາໂທ້ ນີ້ແດດປ່ຽງໆເລີຍພີ່ນ້ອງເອີຍ ທາງນີ້ນີ້ ເບິ່ງນີ້ ຊິປິ່ນໃຫ້ເບິ່ງພຸ້ນນະ. ໂອ້ໂຕ ແດດປ່ຽງ ອາກາດກໍຄ່ອນຂ້າງຮ້ອນຂະໜາດເລີຍ ເບິ່ງ ໂອ້ໂຕ ຮ້ອນແຮງ. ຊ່າງເພິ່ນກະກິນເຂົ້າກິນນ້ຳລຽບຮ້ອຍພີ່ນ້ອງເອີຍ ກຽມລຸຍງານຕໍ່ເນາະ. ນີ້ໆ ໂອ້ ຂີ່ລົດຈັກມາເອງບໍ່ບັດນີ້? ໂຕ ໝາກມ່ວງ ໝາກມ່ວງອ້າຍນ້ອຍ ແຕ່ວ່າເຂົາເຈົ້າຕັດແລ້ວຕິ ເພິ່ນຕັດມື້ວານນີ້ ເຫັນບໍ່? ເພາະມັນຖືກເຮືອນຂອງນ້ອງເດີມເນາະ ເພິ່ນກໍເລີຍຕັດອອກ ຕັດອອກເຄິ່ງໜຶ່ງພີ້. ວ້າໂທ້ ນີ້ເສົາກະບັດແລ້ວພຸ້ນແຫຼະ ເຂົາຊິແປງ. ມື້ເຊົ້ານີ້ກົບໄມ້ບໍ່ຊ່າງ? ໄມ້ລູກຕັງນີ້ບໍ່? ໂຕນີ້ບໍ່? ຕອນທ່ຽງນີ້ແລ້ວກິນເຂົ້າກໍເຮັດໂຕລຸ່ມນີ້ກ່ອນ ຂຶ້ນແລ້ວຈຶ່ງຂຶ້ນເທິງ ປະມານ 3 ໂມງ 4 ໂມງພຸ້ນແຫຼະຈຶ່ງຂຶ້ນ ເພາະວ່າມັນແດດ ຂຶ້ນໄປຫັ້ນຢ້ານວ່າເປັນລົມເປັນຫຍັງອີກ ຟ້າແດດປ່ຽງໆຢູ່ຈັ່ງຊີ້ພຸ້ນນະ ຢ້ານວ່າຂຶ້ນໄປແລ້ວວິນຫົວ ເຮັດຍາກເດ້. ລະກົບລູກຕັງມື້ເຊົ້ານີ້ນີ້ ໂອ້ໂທ້ ນີ້ ແລ້ວລະກົບ ແລ້ວກະຈຶ່ງ ອັນນີ້ ສະບາຍດີນ້ອງເດີມ. ໂດຍ ໂອ້ ສະບາຍດີ ແມ່ໃຈອຸ່ນທຸກທ່ານ. ໂດຍ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເດີ. ໂດຍ ນ້ອງເດີມກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ກິນແລ້ວບໍ່? ໂດຍ. ນ້ອງເດັ່ນເດ້? ກິນແລ້ວຄືກັນ. ກິນນຳກັນບໍ່? ໂດຍ. ອໍ ໄດ້ຫຍັງກິນເຂົ້າ? ກິນຊີ້ນ. ກິນຊີ້ນ. ໂດຍ. ເອົາ ບັດນີ້ອາການນ້ອງເດີມເປັນຈັ່ງໃດແລ້ວ? ໄຄຕອນນີ້ແດ່ແລ້ວ. ໄຄແດ່ແລ້ວ. ໂດຍ. ກິນຢາ ຜູ້ໃດຊື້ຢານະ? ນ້ອງເດີມໄປໂຮງໝໍ. ນ້ອງເດີມໄປໂຮງໝໍ. ໂດຍ. ໂອ້ ໄປເອງເລີຍເນາະ. ໂຕ ໄດ້ຈັກມື້ແລ້ວນ້ອງບໍ່ສະບາຍນີ້ ຈື່ຢູ່ບໍ່? ລືມ. ໄດ້ແລ້ວອາທິດໜຶ່ງ. ບໍ່ຮອດ. ບໍ່ຮອດ. ໂດຍ. ນ້ອງເດີບໍ່ສະບາຍພີ່ນ້ອງເອີຍ ເປັນໂລກກະເພາະບໍ່? ໂດຍ. ເປັນໂລກກະເພາະພີ່ນ້ອງເອີຍ. ມື້ນີ້ມາທາງບ້ານນ້ອງເດີມຄືເກົ່າ. ໄດ້ຊື້ເຂົ້າ ເຫັນບໍ່ ພວກບ່າວນົງລະຊື້ເຂົ້າໄປ? ເຫັນ. ຊື້ເຂົ້າກັບປາທູ. ໂດຍ. ປາທູ ຊື້ຂອງກິນນຳ. ໄປ ດຽວເຮົາເຂົ້າເຮືອນກ່ອນໄປ. ໂດຍ. ໄປນັ່ງຢູ່ເຮືອນ ໄປນັ່ງເບິ່ງເຂົ້າທີ່ວ່າເຮົາຊື້ ເພາະວ່າບ່າວນົງລາວຊື້ເຂົ້າມາ 25 ໂລພີ່ນ້ອງເອີຍ ຖືກຢູ່ 320,000. ສະບາຍດີເດີ. ໂດຍ ສະບາຍດີເດີ FC ບ່າວໂກ ແລະກະ FC ບ່າວນົງເນາະ. ໂດຍ. ເປັນຈັ່ງໃດ ອາກາດຮ້ອນບໍ່ທາງນີ້? ໂອ້ ຮ້ອນພີ່ນ້ອງເອີຍເນາະ ມານີ້ ໂອ້ ອາກາດບໍ່ໃຫ້ເວົ້າ. ບໍ່ໃຫ້ເວົ້າເລີຍ ອືດເລີຍເນາະ ປຽງໆເລີຍເນາະ. ຕອນແລງຢ້ານຄືຝົນຊິຕົກແລ້ວ ຕອນແລງນີ້ບໍ່ເຫຼືອ. ຕອນແລງນີ້ ມື້ວານນີ້ຍັງໂຊກດີເນາະ ມື້ວານນີ້ເນາະ ຝົນບໍ່ຕົກມື້ວານນີ້. ມື້ນີ້ນີ້ ມື້ນີ້ນີ້ອາດບໍ່ແນ່ເດີພີ່ນ້ອງເດີ ບໍ່ເຫຼືອພີ່ນ້ອງເອີຍເນາະ ຢ້ານບໍ່ເຫຼືອ. ຊິຂຶ້ນພຸ້ນບໍ່? ເອີ ເອົາ ໂດຍ ໃຈຫຼາຍ ໂດຍ. ໂອ້ຍ ດຽວເຮົາຂຶ້ນໄປຫາ ໂດຍ ນ້ອງເດີມກ່ອນພີ່ນ້ອງເອີຍ. ໂຕ ໂອ້ ເຂົ້າມາໃນນີ້ແຮງເອົ້າພີ່ນ້ອງເອີຍ ບໍ່ແມ່ນເອົ້າຫຍັງ ແຮງຮ້ອນ. ເພາະວ່ານີ້ແຫຼະ ເຫັນປ່ອງໆຈັ່ງຊີ້ກໍຮ້ອນໄດ້ຄືກັນເດີພີ່ນ້ອງເດີ. ເພາະມັນເອົ້າ ບາງທີ ໂອ້ ໂຕ ນີ້ໆ ຍາມຮ້ອນກໍຮ້ອນແຮງ ຍາມໜາວກໍໜາວແຮງ. ເຈີບໍ່ ໄມ້ອີ່ຫຍັງນີ້ ນີ້ໆ ເຈີແລ້ວບໍ່? ພາສາລາວເນາະ. ບໍ່ເຈີບໍ່? ເອົ້າ ໄມ້ຫຍັງໂຕວ່າມັນອັນນັ້ນຫັ້ນນາ? ຈຸ ໄມ້ໂຕເອົາຈຸໄຟ ແບບວ່າມັນບໍ່ຄືໝູ່ຫັ້ນນາ ມັນບໍ່ຄືໝູ່ໄມ້ອັນນີ້ ໄມ້ອີ່ຫຍັງ ຈື່ບໍ່? ໄມ້ແປກ. ໄມ້ແປກ. ຈື່ແລ້ວບໍ່ບັດນີ້? ຈື່. ໄມ້ແປກ ກະໃຊ້ຢູ່ບໍ່ແຕ່ລະມື້? ໃຊ້. ເອີ ສະບາຍຢູ່ເນາະ. ໂດຍ. ເອີ ກິນສົ້ມບໍ່ນີ້? ບ່າວອານົງກິນໝາກນາວ. ກິນໝາກນາວ. ໂດຍ. ໃສ່ລະເຂົ້ານີ້ບໍ່? ແມ່ນບໍ່ນີ້? ນີ້ໆ. ໂດຍ. ບ່າວໂກກໍບໍ່ຈື່ແຫຼະ ເພາະວ່າເປັນຄົນເອົາມາແທ້ໆເດ້ ບໍ່ຈື່ເດ້. ນີ້ແຫຼະ ຄືຊິແມ່ນນີ້ 25 ໂລພີ່ນ້ອງ ແລ້ວກະປາທູເນາະ ນີ້ໆ. ເອີ ປາທູ ຊິໄປໃສບັດນີ້ນີ້ ເນົ່າໄດ໋ນີ້. ແຊ່ຢູ່ຕູ້ເຢັນເອື້ອຍ. ເອົ້າ ຊື້ປາທູມາໃຫ້ນ້ອງເດີມໂລໜຶ່ງ ແລ້ວກະເຂົ້າ 25 ໂລ. ດີໃຈຢູ່ບໍ່? ດີໃຈ. ເປັນຈັ່ງໃດບັດນີ້ ຊິໄດ້ເຮືອນໃໝ່ແລ້ວໄດ໋ບັດນີ້. ເມື່ອຄືນນີ້ຝັນເຫັນຫຍັງເນາະ? ຝັນເຫັນ ບໍ່ໄດ້ຝັນອີ່ຫຍັງ ນອນຫຼັບເລີຍ ບໍ່ໄດ້ຝັນຫຍັງ. ບໍ່ຈື່ບໍ່ຄວາມຝັນ? ໂດຍ. ບໍ່ຈື່ຄວາມຝັນ. ພວກນ້ອງລາວກໍນອນຢູ່ນີ້ຄືກັນເດີພີ່ນ້ອງເອີຍ ໝ່ອງນີ້ແຫຼະ ເຂົາເຈົ້ານອນ. ໃຊ້ດອກໄຟເດ້ ບໍ່ໄດ້ໃຊ້ແລ້ວບໍ່? ຮະ? ບໍ່ ວ່າສາຍບໍ່ເຖິງ ບໍ່ຮອດ. ສາຍບໍ່ເຖິງ. ໂດຍ. ບໍ່ຮອດ. ບັດນີ້ໝ່ອງທີ່ວ່າພວກນ້ອງອາບນ້ຳອາບໃນນີ້ຢູ່ໃສ? ໝ່ອງໃດ? ຢູ່ ຂໍອະນຸຍາດ ຢູ່ພຸ້ນ ບ່ອນມີກະພຸຍ. ອໍ ໝ່ອງກະພຸຍນັ້ນບໍ່? ດຽວໃຫ້ເບິ່ງເນາະ. ນັ້ນໆໆໆ ໝ່ອງກະພຸຍຫັ້ນ. ນ້ຳອັນນີ້ນ້ຳປະປາບໍ່ເດ? ນ້ຳບາດານ. ນ້ຳບາດານ. ໂອ້ ນ້ຳເຂົ້າໂປມມາເນາະ. ໂດຍ. ເອີ ບັດນີ້ຢູ່ເຮືອນໃຜລະເຂົ້າໂປມ? ຢູ່ເຮືອນເອື້ອຍເຈົ້າຫັ້ນບໍ່? ໂອ້ ຢູ່ເຮືອນເອື້ອຍລາວພີ່ນ້ອງ ໂປມນ້ຳຫັ້ນເນາະ. ອາບຢູ່ຫັ້ນເລີຍ ຊັກເຄື່ອງຊັກຂອງຢູ່ຫັ້ນເລີຍ. ອໍ ໄດ້ຂ່າວມື້ວານນີ້ໄປຫາຜັກກູດໄດ້ຫຼາຍຢູ່ບໍ່? ໄດ້ພໍກິນຢູ່ບໍ່? ໄດ້ສ່ຳກິນ. ໄດ້ສ່ຳກິນ. ໂດຍ. ບ່າວເຈັບມາຫາແລ້ວບໍ່ແຕ່ເຊົ້ານີ້? ຍັງ. ຍັງ. ໂດຍ. ບໍ່ເຫັນສົນເລີຍເນາະ ບ່າວເຈັບເນາະ. ເອີ ບໍ່ເຫັນສົນເລີຍພີ່ນ້ອງເອີຍ. ມື້ວານນີ້ກະ ເຫັນຄາວໜຶ່ງ ແຕ່ວ່າພານ້ອງເດີມໄປເກັບຜັກກູດມື້ວານນີ້ເນາະ. ຫຼັງຈາກນັ້ນກໍບໍ່ເຫັນເລີຍ ບໍ່ຮູ້ວ່າລາວໄປໃສ ເພາະວ່າຂຶ້ນເທິງລາວກໍບໍ່ໄດ້ຂຶ້ນ ບໍ່ໄດ້ເຮັດເຮືອນຫໍຕົວເອງ ບໍ່ໄດ້ເຮັດເຮືອນຫໍໃຫ້ລາວຊ້ຳ ພີ່ນ້ອງເອີຍ. ບ່າວເຈັດນີ້ບໍ່ຮູ້ວ່າໄປທາງໃດ ສົງໄສໄປຖ່າຍນ້ອງສາລີເນາະ ນ້ອງສາລີທາງທົ່ງຫວາຍພຸ້ນແຫຼະ. ໂທ້ ນ້ອງກໍບໍ່ໄດ້ຝັນບໍ່ ເລກຫວຍອີ່ຫຍັງ? ບໍ່. ບາງທີຊິຂຶ້ນເຮືອນໃໝ່ແລ້ວເດ້ ໄດ້ຝັນໂຊກລາບໂຊກຫຍັງຫັ້ນນະ. ພໍໄດ້ວ່າໄດ້ຝັນເຫັນແນວດີບໍ່ ແນວບໍ່ດີບໍ່ຫັ້ນນະ ພໍໄດ້ຢາກຖາມນ້ອງເນາະ. ວ້າ ເບິ່ງທາງຫຼັງພຸ້ນ ພີ່ນ້ອງເອີຍ ຈົງໂລ່ງເລີຍ ອອກທາງນັ້ນກໍໄດ້ເນາະ. ໂດຍ ເຂົ້າອອກທາງນັ້ນກໍໄດ້. ເຂົ້າທາງຫັ້ນກໍໄດ້ ອອກທາງນັ້ນກໍໄດ້. ແຕ່ກ່ອນນີ້ປະຕູບໍ່ແມ່ນທາງນີ້ບໍ່ນ້ອງ? ນີ້ ແມ່ນບໍ່? ໂດຍ ໂດຍ. ອໍ ຄືແຕ່ກີ້ນີ້ປະຕູເຮືອນລາວທາງນັ້ນ ພີ່ນ້ອງເອີຍ ແຕ່ທາງຫຼັງບ່າວກູນີ້ບໍ່ແມ່ນ ປະຕູຄືກັນ. ເຂົາເຈົ້າມາເຮັດໃໝ່ແມ່ນບໍ່? ເຮັດໃໝ່ບໍ່ ປະຕູນີ້? ປະຕູ ສອງເບື້ອງ ສອງອັນ ສອງເບື້ອງເລີຍ. ໂດຍ. ໂອ້ ຄັກ ເຮືອນນ້ອງເດີມນີ້ຄັກສຸດໆເລີຍ ປະຕູມີສອງທາງ ເຮືອນເກົ່າເນາະ. ປາໂທ້ ມື້ວານນີ້ໂຊກດີເນາະ ທີ່ວ່າຝົນບໍ່ຕົກທາງບ້ານນ້ອງ ພີ່ນ້ອງເອີຍ. ໂອ້ ຄັນຝົນຕົກນີ້ກໍຄືເຫັນແຫຼະ ຮົ່ວເບິດແລ້ວນີ້. ບັດນີ້ນ້ອງເດັ່ນໄປໃສ? ນ້ອງເດັ່ນໄປໃສ? ບໍ່ຮູ້ຕອນນີ້. ອໍ ບໍ່ຮູ້ ກິນເຂົ້າເບິດສອງແລ້ວເນາະ. ກິນເຂົ້າແລ້ວ. ອໍ ກິນເຂົ້າ ນ້ອງເດັ່ນກໍຊ່ວຍສ້າງຢູ່ເນາະ ຊ່ວຍຢູ່ຕິ? ຊ່ວຍ. ຖ້າບໍ່ມີນ້ອງເດັ່ນກໍຄືຊິຍາກຄືກັນ ພີ່ນ້ອງເອີຍ ເພາະວ່ານ້ອງເດັ່ນກໍຊ່ວຍສ້າງຕາມບ້ານຄືກັນເນາະ ຊ່ວຍຂຶ້ນແບບວ່າຈັບໄມ້ ຈັບຕອກ ຈັບເຫຼັກ ຈັບອີ່ຫຍັງ ຊ່ວຍສ້າງ. ງ່າຍໆກໍຄືວ່າໝ່ອງໃດທີ່ວ່າໄດ້ກໍໝ່ອງຫັ້ນແຫຼະ ລາວຊ່ວຍເຫຼືອ ພີ່ນ້ອງເອີຍ. ຮ້ອນຢູ່ບໍ່? ຮ້ອນ. ອົດທົນ ຈັ່ງໃດກໍອົດທົນ ຊົນສູ້ ຍັງອີກກ້າວໜຶ່ງກໍຊິເຖິງເຮືອນຫຼັງໃໝ່ແລ້ວ. ໂຕ ນີ້ຍັງອີກກ້າວໜຶ່ງ ກໍເຈົ້າກໍໄດ້ຂຶ້ນເຮືອນຫຼັງນັ້ນແຫຼະເດ້. ບັດນີ້ເຮືອນເກົ່າເດ້ເນາະ ອັນນີ້ຂໍອະນຸຍາດຖາມເດີ FC ກໍຄືຊິຍັງບໍ່ທັນຮູ້ດອກ ຄຳຖາມຕົວນີ້ທີ່ວ່າບ່າວໂກຖາມນີ້ ຖ້າວ່ານ້ອງໄດ້ຂຶ້ນເຮືອນຫຼັງໃໝ່ແລ້ວ ເຮືອນເກົ່ານີ້ນ້ອງກໍຊິມ້າງຖິ້ມແຕ່ວ່າ? ບໍ່ ຊິເຮັດເຮືອນຄົວ. ອໍ ຊິເຮັດເຮືອນຄົວ. ໂດຍ. ນ້ອງລາວວ່າບໍ່ໄດ້ມ້າງເດີ ພໍ່ແມ່ພີ່ນ້ອງເອີຍ ເຮືອນເກົ່ານີ້ບໍ່ໄດ້ມ້າງ ນ້ອງວ່າຊິປະໄວ້ເຮັດເຮືອນຄົວເນາະ. ເປັນສິ່ງທີ່ດີພີ່ນ້ອງເອີຍ ເພາະວ່າເປັນມູນມັງຂອງພໍ່ແມ່ແລ້ວເນາະ ເຮືອນຫຼັງນີ້ແມ່ນບໍ່? ໂດຍ. ໂອ້ ເປັນສິ່ງມູນມັງເຮືອນພໍ່ແມ່ ເພາະວ່າຕອນນີ້ພໍ່ແມ່ເພິ່ນກະໄດ້ຈາກເຮົາແລ້ວ ເຫຼືອແຕ່ເຮືອນໄວ້ໃຫ້ນ້ອງທັງສອງໄດ້ເບິ່ງແຍງເນາະ ທັງເຮືອນຄົວ ນ້ອງຊິປະເຮັດເຮືອນຄົວ ຖ້າວ່າປະເຮັດເຮືອນຄົວກະດີຄືກັນ ຢູ່ເທິງນັ້ນ ມີບ່ອນຮັບແຂກແດ່ ບ່ອນນອນສອງຫ້ອງ ເຮືອນຄົວກໍແມ່ນເຮືອນຫຼັງເກົ່ານີ້. ແຕ່ວ່າຢ່າງໜຶ່ງພີ່ນ້ອງເອີຍ ນ້ຳກໍສະດວກສະບາຍເນາະ ທາງເຂົາເຈົ້າ ນ້ຳປະປາບໍ່ ເຈົ້າວ່າແມ່ນບໍ່ ໂຕພວກເຈົ້າໃຊ້ແຕ່ມື້ນີ້? ນ້ຳປະປາ. ອໍ ແຕ່ວ່າໂຕໝ່ອງນັ້ນ ໝ່ອງພວກເຈົ້າອາບນ້ຳບາດານເນາະ. ໂດຍ. ມີນ້ຳປະປາກັບນ້ຳບາດານເດ້ພີ່ນ້ອງເອີຍ ນ້ຳບາດານກໍຄືງ່າຍ ເຂົາເຈາະເອົາເອງເນາະ. ໂດຍ. ຈ້າງເຂົາເຈົ້າມາເຈາະ ຖ້ານ້ຳປະປານີ້ຕ້ອງໄດ້ເສຍແຕ່ລະເດືອນ ແຕ່ລະເດືອນນ້ອງເສຍເທົ່າໃດນະ ຄ່ານ້ຳປະປາ? 5000. 5000. ໂດຍ. ກໍຖືວ່າດີຢູ່ເດ້ແຫຼະ. ເອົາຈອກມາໃຫ້ແດ່ ກິນນ້ຳກ່ອນ ຄໍແຫ້ງແລ້ວພີ່ນ້ອງເອີຍ ເວົ້າຫຼາຍກໍຄໍແຫ້ງ ກິນນ້ຳກິນໃນກ່ອນ. ອໍ ໂທ້ ເບິ່ງ ພໍດີ ເພາະວ່າບ່າວໂກ້ມາຈາກເຮືອນບ່າວນົງເນາະ ແລ້ວກິນເຂົ້າກະມາຫານ້ອງເດີມຄືເກົ່າ. ສຸດຍອດ ນ້ຳນ້ອງເດີມມາກິນນ້ຳຢູ່ບ້ານເນາະ. ເຕົານີ້ຊື້ເອົາບໍ່ນີ້ ເຕົານີ້? ໂດຍ. ນີ້ຟືນລາວພີ່ນ້ອງເອີຍ ຟືນລາວ ແຕ່ປີ 2021 ເຕົານີ້ ເຕົານີ້ບໍ່? ນີ້ກໍປີ 2025 ແລ້ວເນາະ. ບັດນີ້ນ້ອງມາແລ້ວບໍ່ ເຂົ້າ ຫຼືວ່າຍັງນີ້? ຍັງ ເຂົ້າຍັງຫຼາຍຢູ່ໃນເຕັບ. ໂອ້ ບັດນີ້ຊ່າງຫັ້ນ ເຂົາເຈົ້າຊິກິນເຂົ້ານຳພວກນ້ອງບໍ່ແຕ່ລະເທື່ອ ຫຼືວ່າບໍ່ໄດ້ກິນ? ຕອນນັ້ນກິນນຳນ້ອງເດີມເຂົ້າ ແຕ່ວ່າດຽວນີ້ເຂົາບໍ່ກິນແລ້ວ ເພາະວ່ານ້ອງເດີມເບິດເຂົ້າແລ້ວ. ໂອ້ ຕອນນັ້ນຊ່າງກິນເຂົ້າກັບນ້ອງເດີມເນາະ. ໂດຍ. ກິນເຂົ້າ ນ້ອງເດີມເປັນຜູ້ເຮັດກິນເນາະ. ບັດດຽວນີ້ເຂົາບໍ່ໄດ້ກິນແລ້ວເນາະ ເຂົາແຍກຍ້າຍກິນແລ້ວພີ່ນ້ອງເອີຍ. ເພາະວ່າອີກຢ່າງກະຄືວ່າເຂົ້ານ້ອງເດີມກະບໍ່ຫຼາຍ ຍັງໜ້ອຍດຽວເນາະ. ມື້ນີ້ພວກເຮົາຊື້ 25 ໂລ ແລ້ວກະໂຕເກົ່າຫັ້ນບໍ່ ໂຕເກົ່າແມ່ນບໍ່ຫັ້ນ? ໂດຍ. ອໍ ໂຕເກົ່າ ສອບເກົ່າພີ່ນ້ອງເອີຍ. ໂຕ ຜູ້ໃດລະເປີດນ້ຳມານີ້? ໂອ້ໂຫ ໝ່ອງທີ່ວ່ານ້ອງເດີມອາບນ້ຳ ໝ່ອງນັ້ນແຫຼະ ຊັກເຄື່ອງຊັກຂອງ. ໂຕ ມາອອກນອກ ນອກມາ. ເອົ້າ ຮ້ອນບໍ່? ອຶບ ປ້າບ ອາກາດຮ້ອນໆແບບນີ້ ຢາກໂຕນຫ້ວຍເດ້ ໂຕນນ້ຳຫ້ວຍເດ້ ຈັກບາດ. ໂທ້ ເອົາ ນີ້ຖ່າຍຢູ່ນີ້ກໍໄດ້ເນາະ. ດຽວບ່າວໂກຊິຈົບຄລິບໄວ້ກ່ອນເນາະ ພໍ່ແມ່ພີ່ນ້ອງເອີຍ. ເມື່ອກີ້ນ້ອງເຮັດຫຍັງຢູ່ຫັ້ນ? ບ່າວໂກເຫັນເມື່ອກີ້ແບບ ຮະ? ເອົາດິນໃສ່ຖົງຢາງ. ເອົາດິນໃສ່ຖົງຢາງ. ໂດຍ. ໂອ້ ຊິເຮັດຫຍັງ? ປູກຫຍັງ? ປູກຜັກຫອມບົວ. ໂອ້ ກໍຄືນ້ອງວ່າຊິເອົາດິນໃສ່ກະຖົງແຟັບແມ່ນບໍ່ຫັ້ນ? ໂດຍ. ຖົງແຟັບນີ້ ນີ້ ຖົງນີ້ນີ້. ໂດຍ. ແລ້ວກໍປູກຜັກຫອມບົວ. ໂດຍ ຕອນເຊົ້າປູກຜັກຄູ. ໂອ້ ນີ້ບໍ່? ນີ້ໆໆ ໂດຍ. ນ້ອງປູກຜັກອີຄູ ນີ້ໆ ເຫັນບໍ່? ນີ້ໆ ປູກຈັ່ງຊີ້ເລີຍນີ້. ໂອ້ ນ້ອງເພິ່ນເປັນຄົນຂະຫຍັນພີ່ນ້ອງເອີຍ ສຸດຍອດຫຼາຍ. ເບິ່ງຕິ ໝ່ອງນ້ອຍໆແນວນີ້ ເພິ່ນກໍມາປູກຜັກອີຄູ ມັນຊິບໍ່ຖືກທາງເຂົາບໍ່ນ້ອງນີ້ ຕົ້ນນີ້ນີ້? ເພາະວ່ານັ້ນກໍເປັນທາງເຂົາເດ້. ບໍ່ຮູ້ກັນ. ອັນນັ້ນເດ້ ດິນໃຜແຖວນັ້ນນະ? ໝ່ອງຕົ້ນໝາກຫຸ່ງ ໝ່ອງຕົ້ນໝາກຫຸ່ງ. ດິນເອື້ອຍ. ຈະຂໍລາວບໍ່ໄດ້ບໍ່ ຊ່ຳປູກຜັກບ່ອນນີ້ນີ້? ບໍ່ຮູ້ກັນ ທັນໄດ້ຂໍ. ເພາະວ່າເອົາໄວ້ປູກຜັກປູກຫຍັງນີ້ ນີ້ ໝ່ອງນີ້ນີ້ ໝ່ອງຕົ້ນໝາກຫຸ່ງຫັ້ນນະ ຊ່ຳເບິ່ງໜຶ່ງປູກຜັກແດ່ ເຫັນວ່ານ້ອງສະບາຍ ແບບວ່າມັກໃນການປູກຜັກ ເພາະວ່ານ້ອງເປັນຄົນຂະຫຍັນພີ່ນ້ອງ. ຟືນເຕັມກອງລ່າງແລ້ວເນາະບັດນີ້ ຟືນເຕັມກອງລ່າງແລ້ວພີ່ນ້ອງເອີຍ. ເອົ້າ ພໍ່ແມ່ພີ່ນ້ອງເນາະ ຜູ້ໃດເຫັນຄລິບນີ້ກໍຢ່າລືມຝາກກົດໄລ ກົດຕິດຕາມ ເພາະວ່າຕອນນີ້ຊ່ອງບ່າວໂກຮອດແສນຊັບແລ້ວເດີ ພໍ່ແມ່ພີ່ນ້ອງເອີຍ ຮອດແສນຊັບແລ້ວເນາະ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມ ແລະ ເຂົ້າມາຕິດຕາມພີ່ນ້ອງເອີຍ. ໂທ້ ແມ່ນຫຼັບແລ້ວ ບໍ່ແມ່ນຫຼັບແລ້ວບໍ່? ເຫັນກົ້ມຊຶ້ງຢູ່ຈັ່ງຊີ້ ຢ້ານວ່ານ້ອງຫຼັບແລ້ວ. ຟັງອ້າຍໂກເວົ້າ. ຟັງບ່າວໂກເວົ້າ ບ່າວໂກເວົ້າຈົນນ້ອງຊິຫຼັບ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງມາກມາຍເນາະ ມາຫານ້ອງເດີມຄືເກົ່າ ມາເຮັດເລື່ອງບ້ານ ເພາະວ່າຍັງບໍ່ທັນໄດ້ເສັດສິ້ນເນາະ ຍັງບໍ່ທັນໄດ້ຈົບງ່າຍໆເນາະ ມາຕາມບ້ານນ້ອງຄືເກົ່າ. ໂອເຄພີ່ນ້ອງ ຄລິບນີ້ກະບ່າວໂກຂໍລາໄປກ່ອນເດີພີ່ນ້ອງເນາະ. ແລ້ວເຈີກັນ EP ໜ້າ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍແດ່ ແລ້ວເຈີກັນ EP ຕໍ່ໄປເນາະ ພີ່ນ້ອງເນາະ.